ກາບສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ. ທັກທາຍສະບາຍດີກັນຄືເກົ່າພີ່ນ້ອງ. ມາພໍ້ກັບບ່າວເຈີອີກພີ່ນ້ອງເອີຍ, ດົນແລ້ວບໍ່ໄດ້ພໍ້ກັນ. ເປັນຈັ່ງໃດ ສະບາຍດີ ຢູ່ດີມີແຮງໝົດສູ່ຜູ້ສູ່ຄົນຢູ່ບໍ່ພີ່ນ້ອງ? ມື້ນີ້ມີໂອກາດບ່າວເຈີໄດ້ ມື້ຄືນນີ້ຝົນຕົກພີ່ນ້ອງ ຝົນຕົກ ກໍເລີຍອອກມານາເບິ່ງ ຄິດວ່າຊິພໍໄດ້ມີອັນນັ້ນນາ ປາລົງຕອນລົງລີພີ່ນ້ອງ. ນີ້ພາບບັນຍາກາດພີ່ນ້ອງ. ບັນຍາກາດມັນຢາກບົດໆຄຶມໆໜ້ອຍໜຶ່ງພີ່ນ້ອງ. ຕອນເຊົ້ານີ້ກໍຕົກແຮງເຕີບຢູ່ພີ່ນ້ອງເອີຍ. ເຂົ້າກໍພໍດີພວມອັນນັ້ນພີ່ນ້ອງ ພວມມັນຊິກຽມຖອກເດ້ພີ່ນ້ອງ. ບາງໄຮ່ກໍເຂົ້າດໍແດ່ ກໍໄດ້ເຫຼືອງແລ້ວເດ້. ໂອ້ ຄັກບັນຍາກາດພີ່ນ້ອງເອີຍ ສົດຊື່ນ. ພີ່ນ້ອງ ພໍດີມາ ນີ້ເດ້ພີ່ນ້ອງ ເຂົ້ານາ ເຂົ້າໄຮ່ເຂົ້ານາ ບໍ່ຢາກງາມປານໃດພີ່ນ້ອງນີ້ ບໍ່ໄດ້ໃສ່ຝຸ່ນພີ່ນ້ອງ ເຮັດແບບທຳມະຊາດເລີຍ ບໍ່ໄດ້ໃສ່ຝຸ່ນໃສ່ຫຍັງ. ຜູ້ໃດມີເທັກນິກດີໆແດ່ ວິທີເຮັດໄຮ່ເຮັດນາ ຈະໄດ້ເຮັດແມ່ນມັນງາມພີ່ນ້ອງ ກໍຄອມເມັນມາໄດ້ເດີພີ່ນ້ອງເດີ. ພໍໄດ້ບົດຮ່ຳບົດຮຽນນຳ. ເອົາ ມາລອງອັນນັ້ນ ຢາມຕອນເຮົາພີ່ນ້ອງ ຈັກຊິໝານຫຼືບໍ່ໝານນີ້ພີ່ນ້ອງເອີຍ. ນີ້ຕອນເຮົາ ໂອ້ ບໍ່ມີຜູ້ຈັບກ້ອງພີ່ນ້ອງເອີຍ. ດຽວຈັກໜ່ອຍຊິຖ່າຍໃຫ້ເດີ ຕອນເອົາຂຶ້ນ. ເອົາ ເບິ່ງບາດໜຶ່ງພີ່ນ້ອງເອີຍ. ໂອ້ຍ ມີປາຢູ່ບໍ່ນ້ອ? ໂອ້ ມີຢູ່ເດ້ພີ່ນ້ອງ. ນັ້ນ ຫັ້ນເດ້ພີ່ນ້ອງ ນະ ເດ້ ເອົາເຕີບພີ່ນ້ອງເບິ່ງ ກຳລັງຊິຖ່າຍໃຫ້. ຕອນໜຶ່ງພີ່ນ້ອງ ຕອນທຳອິດຕອນແລກເລີຍເດ້ພີ່ນ້ອງເຮົາ. ໂອ້ ເດ້ ພໍໄດ້ກິນຢູ່ພີ່ນ້ອງ ມີປາເຂັງແດ່ ປາຄໍ່ແດ່ ສ່ວນຫຼາຍມັນປາຊິວນ້ອຍພີ່ນ້ອງ. ຊ່ວງນີ້ຝົນຢາກເບິດແລ້ວ ປາມີແຕ່ປານ້ອຍຫຼາຍກວ່າ ປາໃຫຍ່ມັນຢາກໝົດນຳອັນນັ້ນ ນຳຝົນກ່ອນ ເຂົ້ານ້ຳ ກໍຊິປະມານນີ້ພີ່ນ້ອງ. ບັນຍາກາດພີ່ນ້ອງ. ທາງອື່ນເດ້ ເປັນຈັ່ງໃດ ໄດ້ກ່ຽວເຂົ້າກ່ຽວນ້ຳແລ້ວບໍ່ ຫຼືວ່າຍັງພີ່ນ້ອງ? ຜູ້ໃດເຫັນຄລິບນີ້ແລ້ວ ຄອມເມັນແດ່ເດີພີ່ນ້ອງ ໄດ້ກ່ຽວແລ້ວບໍ່ ທາງນັ້ນ ທາງນີ້ຍັງເດີ. ພຸ້ນ ຍັງຂຽວອຶ້ມທຸ່ມຢູ່ພີ່ນ້ອງ ເຫຼືອງເປັນບ່ອນ ໃຫ້ເຂົ້າດໍຫັ້ນເຫຼືອງແຫຼະ. ປະມານເດືອນໜຶ່ງໄດ້ກ່ຽວແລ້ວພີ່ນ້ອງເອີຍ. ປີບັນຍາກາດ ຕົວນີ້ກໍອີກໄຮ່ໜຶ່ງອີກພີ່ນ້ອງ ຢູ່ຫັ້ນໄຮ່ໜຶ່ງ ປະມານອັນນັ້ນ ຢູ່ບ່ອນນັ້ນພີ່ນ້ອງ ບໍ່ໄກດອກ ມັນຂັ້ນກັນແຜ່ນໜຶ່ງນີ້ ນີ້ກໍໄຮ່ໜຶ່ງ ຢູ່ພຸ້ນອີກກໍໄຮ່ໜຶ່ງພີ່ນ້ອງ ຢູ່ກະແຈກກະຈາຍນະ ໄຮ່ນານີ້ພີ່ນ້ອງເອີຍ. ສ່ວນຫຼາຍໃນເຂດອັດຕະປືນີ້ ອັນນັ້ນ ຊົນເຜົ່າໂອ້ຍນີ້ ລັກສະນະນີ້ໝົດ ປະເພດໄຮ່ນາຕາກ້າພີ່ນ້ອງ ເນື່ອງຈາກອັນນັ້ນ ນານີ້ເປັນນາດັ້ງນາເດີມພີ່ນ້ອງ ນາແຕ່ປູ່ແຕ່ຍ່າ ກໍໄດ້ແບ່ງປັນໃຫ້ລູກໃຫ້ຫຼານມາ. ບັດນີ້ ນີ້ລູກຫຼານກໍບາງທີໄປເອົາທາງບ້ານລຸ່ມບ້ານເທິງວ່າຊີ້ ບັດແບ່ງປັນມູນມັງກໍໃຫ້ຜູ້ນີ້ແຜ່ນໜຶ່ງ ຜູ້ນັ້ນແຜ່ນໜຶ່ງ ກໍເລີຍກະຈັດກະຈາຍກັນຢູ່ພີ່ນ້ອງ. ຢູ່ຫັ້ນກໍແຜ່ນໜຶ່ງ ບາງທີກໍນາຊື້ແດ່ ແຕ່ຍັງວ່າ ຊື້ຢູ່ຫັ້ນແຜ່ນໜຶ່ງໄປຊີ້ ເລີຍຢູ່ກະແຈກກະຈາຍພີ່ນ້ອງເອີຍ. ເອົາມາຢາມຕອນກ່ອນພີ່ນ້ອງ ຊິໝານຢູ່ບໍ່ເດ້ຕອນໂຕນີ້. ເດີ ລອງຍົກຂຶ້ນກ່ອນບັດນີ້ ມີບໍ່ນໍ? ໂອ້ ບໍ່ມີຊ້ຳພີ່ນ້ອງເອີຍ ມັນບໍ່ລົງຊ້ຳ ບໍ່ມີປາລົງຊ້ຳພີ່ນ້ອງ. ເອົາ ໄປໄຮ່ໂຕໃໝ່ພີ່ນ້ອງ ເດ້ ໃກ້ຊິຖອກຮວງແລ້ວເດ້ພີ່ນ້ອງ. ທາງບ້ານນີ້ສ່ວນຫຼາຍແມ່ນບໍ່ໄດ້ໃສ່ປຸຍເດີພີ່ນ້ອງເດີ ບໍ່ໄດ້ໃສ່ປຸຍ ເພາະວ່າບໍ່ຮູ້ຄືກັນ ໜຶ່ງມາຍ້ອນປຸຍລາຄາມັນແພງພີ່ນ້ອງ ມັນແພງແລ້ວ ກໍເລີຍວ່າ ເອົາ ອາໄສແຕ່ທຳມະຊາດນີ້ຊະ ໄດ້ສ່ຳໃດກໍເອົາ ປະມານນັ້ນ. ບາງປີກໍງາມ ບາງປີກໍບໍ່ງາມ. ນີ້ເປັນຂາວໆ ຂາວໆ ນີ້ນ້ຳຖ້ວມພີ່ນ້ອງ ຊ່ວງນ້ຳຖ້ວມນີ້ໝົດນີ້ ຮອດນີ້ ຮອດເທິງພຸ້ນແຫຼະ. ແຕ່ດີວ່າເຂົ້ານາຫັ້ນ ເຂົ້ານາບໍ່ທັນໄດ້ອັນນັ້ນ ບໍ່ທັນໄດ້ຖອກຮວງພີ່ນ້ອງ. ຄືນາໂຕນີ້ພີ່ນ້ອງ ນາໂຕນີ້ນີ້ພໍດີພວມຖອກຮວງໃໝ່ໆ ພວມອອກນະ ວ່າງ່າຍ ນ້ຳມາລຽບຮ້ອຍພີ່ນ້ອງເດ້. ຈັກຊິເອົາໄດ້ບໍ່ເອົາໄດ້ນີ້ພີ່ນ້ອງ ຮວງຄືວ່າຊັນຂຶ້ນຢູ່ເດ້ນີ້ ພີ່ນ້ອງ ຈັກຊິເອົາໄດ້ຈັກບໍ່ນີ້ພີ່ນ້ອງເອີຍ. ໂອ້ ໄພທຳມະຊາດເດ້ພີ່ນ້ອງ. ພີ້ບັນຍາກາດຖ້ວມໝົດແຖວນີ້ພີ່ນ້ອງເອີຍ. ສອງສາມມື້ ສອງສາມທິດຫຼັງນີ້ ສອງທິດແມ່ນບໍ່ເຖິງສອງທິດ ອາທິດຫຼັງນີ້ເດ້ ຍັງມີຄາບອັນນັ້ນນ້ຳຖ້ວມຢູ່ພີ່ນ້ອງເອີຍ. ໂອ້ ຊີ້ແຫຼະເຮັດໄຮ່ເຮັດນາພີ່ນ້ອງເອີຍ. ສຸດທ້າຍມາກໍຖືກແຕ່ບ່ອນດຽວນີ້ພີ່ນ້ອງ ຖືກມາແຕ່ໂຕທຳອິດພີ່ນ້ອງເອີຍ. ຄິດວ່າຊິໄດ້ຫຼາຍບ່ອນເດ້ ໜ້ອຍດຽວຄືເກົ່າພີ່ນ້ອງ. ຊີ້ແຫຼະບັນຍາກາດບ້ານບ່າວເຈີພີ່ນ້ອງເອີຍ. ຊ່ວຍກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງ. ຢູທູບມືໃໝ່ພີ່ນ້ອງ ຢູທູບເບີມືໃໝ່ ການເວົ້າການຈາກໍຍັງຄ້າງໆຄາໆພີ່ນ້ອງ. ຢາກໃຫ້ຖ່າຍຫຍັງ ອັນນັ້ນຫຍັງແຖວບ້ານບ່າວເຈີຫັ້ນ ຄອມເມັນມາໄດ້ເດີພີ່ນ້ອງ ຊິຄອຍພັດທະນາຕົວເອງ. ຈັ່ງຊີ້ແຫຼະ ຢູ່ບ້ານນອກບ້ານນາພີ່ນ້ອງ ການເວົ້າການຈາກໍຍັງເກີະໆກາໆຢູ່ພີ່ນ້ອງເອີຍ. ຫຍັງກໍຂໍໂທດຂໍອະໄພນຳເດີ. ຊ່ວຍກົດຕິດຕາມເປັນກຳລັງໃຈໃຫ້ບ່າວເຈີແດ່ເດີພີ່ນ້ອງ. ຂໍຂອບໃຈເດີພີ່ນ້ອງເດີ. ເອົາ ບາຍບາຍ ຄລິບໜ້າພົບກັນໃໝ່ພີ່ນ້ອງ.